ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ນີ້ເດີພີ່ນ້ອງເດີ ດົນແລ້ວບໍ່ໄດ້ລົງຄລິບພີ່ນ້ອງເອີຍເນາະ. ໃນດົນເທື່ອໜຶ່ງລົງຄລິບ. ໂອ້ຍ ມື້ນີ້ກໍມາສວນຄືເກົ່າພີ່ນ້ອງເນາະ. ມາປູກກາເຟຄືເກົ່າ ບໍ່ທັນແລ້ວເນາະ ຝົນນຳເລີຍຄູ່ມື້. ແລ້ວກະບໍ່ໄດ້ລົງຄລິບ ກະແມ່ເຖົ້າກໍບໍ່ສະບາຍເນາະ. ບໍ່ໄດ້ອອກໄປໃສ ລົດກາເຟບາດນີ້ ບ່າວນົງກະຈັກຊິເວົ້າພີ່ນ້ອງເນາະ. ມໍລະສຸມອີ່ຫຼີ ບ່າວນົງກະ ລົດຊື້ມາໃໝ່ໆ ກາເຟພີ່ນ້ອງເນາະ ປະຢູ່ກະລາລົດພຸ້ນແຫຼະຕອນນີ້. ໄປປະຢູ່ຮ້ານເຂົາຄືເກົ່າເນາະ ໃຫ້ເພິ່ນເຊັກ ຈັກຊິເສຍເທົ່າໃດ. ບ່າວນົງກະອຸກຕອນນີ້ ຍັງໄງເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ຫາປູກກາຟົງກາເຟກ່ອນ. ເມຍເພິ່ນໄປກ່ອນພີ່ນ້ອງເອີຍເນາະ. ບ່າວນົງອຸກໃຈນຳລົດນຳແມ່ເຖົ້າພີ່ນ້ອງເອີຍເນາະ. ແມ່ເຖົ້າກໍບໍ່ສະບາຍ ລົດກາເຟ ຄລິບກໍບໍ່ໄດ້ໄປຖ່າຍບາດນີ້. ປູກກາຟົງກາເຟຕໍ່ບາດນີ້ພີ່ນ້ອງເອີຍເນາະ. ເມື່ອຍເລີຍ ຄຶດຂຶ້ນມາແລ້ວກໍເມື່ອຍພີ່ນ້ອງເອີຍເນາະ. ພຸ້ນແຫຼະສວນກາເຟກໍໄດ້ ນີ້ພີ່ນ້ອງເອີຍເນາະ. ອັນນີ້ເມຍບ່າວນົງແຫຼະ ນັ້ນເດີ ໂອ້ ເມຍບ່າວນົງ ເຫັນບໍ່ ສີແດງໆ ເພິ່ນແຫຼະ ໂອ້ຍ. ຂຶ້ນປູກກາເຟ ຍັງໄງເນາະ. ໂອ້ ຝົນຕົກແຕ່ເຊົ້າ ກຳລັງເອື້ອນໜ້ອຍໜຶ່ງອັນນີ້ ຕົກລິນເລີຍພີ່ນ້ອງເນາະ ບໍ່ຊົງບໍ່ເຊົາ. ທາງສະຫວັນນະເຂດກໍບາງບ່ອນກໍນ້ຳຖ້ວມ ທາງວຽງຈັນກໍນ້ຳຖ້ວມ ທາງບ້ານບ່າວນົງນີ້ຍັງບໍ່ຖ້ວມພີ່ນ້ອງເນາະ. ແຫ້ງຢູ່ ແຕ່ແຫ້ງບໍ່ປານໃດນະ ພຸ້ນກໍມືດຄຶ້ມມາອີກ ຝົນ. ໄປປູກກາເຟກ່ອນເດີພີ່ນ້ອງເດີ. ສວນຕະພຸ້ນກໍຍັງບໍ່ທັນໄປເບິ່ງ ເຂົາລົກຫຍ້າເລີຍ ບ່າວນົງຍັງ ໜ້າບ່າວນົງກໍຍັງທັນລົກ ແຕ່ກໍບໍ່ຮົກປານໃດເດີພີ່ນ້ອງເນາະ. ແຕ່ເຂດນີ້ຊິຮົກ ເຂດໜ້າເຂົາຮົກ ເພາະເປັນຫຍ້າ ຫຍ້າແບບນີ້ຊິຮົກພີ່ນ້ອງເນາະ. ແລ້ວລາວບໍ່ຈັກເພິ່ນປູກ ອຸກໃຈນຳລົດເລີຍພີ່ນ້ອງເນາະ. ຊື້ລົດມາກໍນີ້ລະ ເຂົາເອົາລົດມືສອງ ມີແຕ່ເຟພີ່ນ້ອງເນາະ. ສົກກະຄືຍ້ອນຊິແລ່ນຄືບໍ່ຕຽງພີ່ນ້ອງ ແລ່ນໄປຫັ້ນໄປນີ້ ໄປສະຫວັນນະເຂດເທື່ອດຽວ ຈະຕາຍຈ້ອຍ ໂພດໂພອີ່ຫຼີແທ້ພີ່ນ້ອງເນາະ. ໂອ້ຍ ໄປກາເຟກ່ອນພີ່ນ້ອງເນາະ. ໄປ ອ້າວ ພີ່ນ້ອງເອີຍ ຍ່າງມາຮອດທົ່ງນາແລ້ວບາດນີ້. ໂອ້ ເອົາຈົກກ່ອນ. ຈົກກະໝອນກ່ອນ. ເກີບຢູ່ນີ້ ຄ້ານຖືເກີບໄປ ພີ່ນ້ອງເອີຍເນາະ. ຖືເກີບມັນມື່ນແລ້ວເດ້ ປາງງາ ງາມເດ້ ເຂົ້າ ຕົວນີ້ເຂົ້ານອກ ໄປ ຂຶ້ນເທິງແລ້ວພີ່ນ້ອງ ປູກກາແຟ ເມຍເປັນຄົນ ຮອດແລ້ວພີ່ນ້ອງເນາະ ຄົນເບຍໄປໝົດເລີຍ. ຫຍ້າບໍ່ມີພີ່ນ້ອງເນາະ ຖືວ່າໄດ້ເລື່ອງ ມີແຕ່ມາຕັດຄັນຫຍ້າຄັນນານີ້ແຫຼະ. ຫຍ້າເຂົ້ານີ້ບໍ່ມີ ປີນີ້ຖືວ່າຄັກແລ້ວ ເດືອນ 8 ບໍ່ມີຫຍ້າປີນີ້ເນາະ 9 ເດືອນ 10 ແຮງຄັກແລ້ວ ບໍ່ມີ. ປົກກະຕິເຂດນີ້ນະ ຫຍ້າຊິຫຼາຍພີ່ນ້ອງ ວ່ານີ້ຫຍ້າຫຼາຍເປັນຫຼາຍເດ້. ຕອນນີ້ຍ່າງຂຶ້ນ FC ກໍຖາມວ່າ ບ່າວນົງຄືບໍ່ປູກກາເຟຢູ່ດິນພຽງ? ບ່າວນົງບໍ່ມີດິນເດີພີ່ນ້ອງເດີ ດິນບ່າວນົງກໍພຸ້ນແຫຼະ ຢູ່ເທິງພູພຸ້ນແຫຼະ ດິນກະຍາດເຂົາພີ້ເນາະ ຖ້າບໍ່ຍາດເຂົາກໍບໍ່ໄດ້. ເຫັດປວກພີ່ນ້ອງ ໃຜມາຂໍເລກຂໍເບີ ເຫັດປວກຈົນອອກ ເສຍດາຍອີ່ຫຼີ ເຫັດອອກ ໃຜມາຂໍເລກຢູ່ນີ້ ມາໄຫວ້ຖິ່ນຖານນີ້ ໂພດໂພເນາະ ເຫັດປວກອອກບໍ່ເອົາ ມາໄຫວ້ຈອມປວກຫຍັງນີ້. ປາໂທ້ ງາມອີ່ຫຼີອັນນີ້ ໃສ່ປຸຍຫຼາຍອີ່ຫຼີ ເຂດນີ້ແຮງງາມ. ໄປ ໂອ້ ຝົນບໍ່ຕົກກໍລົມບາດນີ້ ເສັດບາດ ບ່າວນົງຊິໄປໄດ້ ຕົກບໍ່ຈັກເນາະ ອາຊາ ປູກຍັງຫຼາຍເຕີບຢູ່ພີ່ນ້ອງເນາະ. ພີ່ນ້ອງເອີຍ ເປີດພາບມາ ປູກຮຽບຮ້ອຍ ບໍ່ໄດ້ຖ່າຍຕອນປູກ ບໍ່ມີຄົນຂຸດເດ້ເນາະ ຂຸດສາມຄົນນະ ເລີຍວ່າພ້າວຂຸດ ກໍເລີຍບໍ່ໄດ້ຖ່າຍຕອນປູກສັງ ກໍພໍດີແລ້ວພີ່ນ້ອງເນາະ. ເຂົາເຈົ້າກໍເມືອກິນເຂົ້າກິນນ້ຳແລ້ວ ບ່າວນົງຍັງບໍ່ທັນໄດ້ກິນພີ່ນ້ອງເນາະ. ໂອ້ ກິນເຂົ້າກິນນ້ຳແລ້ວກໍ ໂອ້ ມາໃສ່ປຸຍຕໍ່ບັດນີ້. ບ່າວນົງກໍຕັດເສຍຕົວນີ້ພີ່ນ້ອງເນາະ ດິນພູກໍແບບນີ້ແຫຼະພີ່ນ້ອງເອີຍ ມັນຊັນ ນ້ຳຊິແລ້ວ ປູກຮຽບຮ້ອຍ 3-4 ປີພຸ້ນແຫຼະຊິໄດ້ເກັບ ເກັບກໍຍາກອີກເດ້ພີ່ນ້ອງ ດິນພູ ເກັບກໍຕ້ອງແບກລົງໄປພຸ້ນອີກ ໂອ້ ຈັກຄຳຊິວ່າ ຈັ່ງໃດພີ່ນ້ອງເນາະ ຄວາມທຸກຄວາມຍາກຄວາມລຳບາກ. ບັງໝົດພີ່ນ້ອງເອີຍເນາະ ລົດກາເຟ ແມ່ເຖົ້າກໍບໍ່ສະບາຍ ມີຫຍັງກໍພໍແລ້ວພີ່ນ້ອງເນາະ ມີແຕ່ຊິເສຍຢຸກເສຍຫຍ້າກ່ອນ ແລ້ວຊິກັບພີ່ນ້ອງເນາະ. ເສຍຫຍ້າແລ້ວພຸ້ນລະ ກັບນຳຫຼັງ. ຖ່າຍພາບບັນຍາກາດມຸມສູງອັນນີ້ ອັນນີ້ເປັນທົ່ງນາພີ່ນ້ອງເນາະ. ໂອ້ ບ່າວນົງທາງນີ້ພີ່ນ້ອງເນາະ ບ່ອນນັ້ນກະສູງກວ່າບ່າວນົງອີກພຸ້ນ ເຂົາກໍຍັງປູກນະ. ມີແຕ່ຢູ່ພູຢູ່ຜາແຫຼະພີ່ນ້ອງເນາະ. ກາເຟນີ້ປູກແຕ່ດົນແລ້ວຢູ່ນີ້ ແຕ່ບໍ່ໄດ້ຮັກສາພີ່ນ້ອງເນາະ. ບໍ່ໄດ້ຮັກສາ ກໍເລີຍວ່າໄຟໄໝ້ນີ້ ໄຟໄໝ້ກໍປູປົງໃໝ່ອີກ ນີ້ເດ້ ແໜງນີ້ ເອົາໃສ່ພູຢູ່ນີ້ ຮອຍຫອກຮອຍຫອມກໍມີເດ້ພີ່ນ້ອງ ເຈົ້ານີ້ ອັນນີ້ເນາະ ເພິ່ນຮັກສາໂຕກາເຟໄຟໄໝ້ນັ້ນແຫຼະ ເພິ່ນເລີຍຮັກສາໄວ້ນີ້ເນາະ. ມັນກໍກວ້າງເຕີບພຸ້ນ ແຕ່ວ່າເພິ່ນບໍ່ຊັນປານໃດ. ອັນບ່າວນົງນີ້ໄປເວົ້າ ໂຄດຊັນເລີຍ ຄວາມຊັນໄມ່ເວົ້ານີ້ເນາະ. ອັນນີ້ໄດ້ຊິທາງໄປຮອດພຸ້ນ ມັນຊັນ. ມື້ນັ້ນກະດິນເຂົາໄປເນາະ ເທິງເຂົາປູກຮຽບຮ້ອຍພຸ້ນນະ. ເບິ່ງເດີ ຖ່າຍໃຫ້ພີ່ນ້ອງເບິ່ງພຸ້ນ ຊັນອີ່ຫຼໍເນາະ. ມື້ນີ້ພໍດີຝົນບໍ່ຕົກເລີຍເນາະ ແດດແດ່. ອັນນັ້ນພຸ້ນເຂົາ ສວນເຂົາຢູ່ເທິງ ນີ້ 2 ປີແລ້ວ ກາເຟ 2 ປີຕົວນີ້. ແຕ່ເຂົາບໍ່ໃສ່ຝຸ່ນ ແບບທຳມະຊາດເລີຍເດ້ພີ່ນ້ອງ ນີ້ ແບບທຳມະຊາດລ້ວນໆ ບໍ່ໄດ້ໃສ່ຟອກໃສ່ຝຸ່ນ. ປີໜ້າໜ້າຈະເປັນໝາກແລ້ວ ກໍຍັງຈັບໄດ້ເດ້ພີ່ນ້ອງເນາະ ມີໝາກແລ້ວເດ້. ໂອ້ ຊັນເປັນຊັນ ອັນນີ້ແຮງຊັນ ແຮງສູງແຮງຊັນ. ອັນນີ້ກໍງາມເດ້. ນີ້ແດນ ຕາມເບິ່ງນີ້ແດນເຮົານີ້ໄປພຸ້ນ. ນີ້ພຽງນີ້ເນາະ ສວນແມ່ເຖົ້າ ເມຍຕົວນີ້ ພວກພຽງມັນກໍງາມແດ່. ເປັນໝາກເລີຍເດ້ ປີນີ້ກໍໄດ້ເລັມແລ້ວ ມີໝາກ ສູງເດ້ພີ່ນ້ອງ. ໂອ້ ແນມເບິ່ງ ສູງເປັນສູງ ເປັນໝາກເກັບ ກໍໄດ້ຫຼາຍແສນເຕີບຢູ່ ບໍ່ໄດ້ຫຼາຍລ້ານ ກໍໄດ້ຫຼາຍແສນ. ອູ້ ນີ້ເນາະ ລົງໄປລຸ່ມ ຢ້ານໄມ້ ອູ້ ລົມ ນີ້ແດດ. ອັນນີ້ຊິບໍ່ຊັນປານໃດ ຂອງນ້ອງຊິງາມເລີຍເນາະ ເພາະເພິ່ນໃສ່ຝຸ່ນເດ້ ໃສ່ຝຸ່ນຊິງາມແດ່. ໃສ່ຝຸ່ນ ດຽວນີ້ແຫຼະ ມາເລີຍ. ແຕ່ວ່າກາເຟນີ້ ມັນກໍງາມ ແຕ່ວ່າລົມພັດແຮງເບິ່ງພຸ້ນ ຮາກແຮງຈົນລິບເລີຍພີ່ນ້ອງ. ສູງຊັນ ໂພດໂພເດ້ ຄວາມສູງ. ຖ່າຍຊົມວິວທົ່ງນາພີ່ນ້ອງ. ປາໂທ້ ພາບບັນຍາກາດ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນເດີພີ່ນ້ອງເດີເນາະ. ກະບໍ່ໄດ້ຍາວປານໃດດອກ ຄລິບກະຖ່າຍມາ ຍ່າງມາຊື່ໆພີ່ນ້ອງເນາະ. ຕອນປູກຕອນຫຍັງກະບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຊ້ຳພີ່ນ້ອງເອີຍເນາະ. ກະຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ.